ສະບາຍດີເນາະພີ່ນ້ອງເນາະ, ມື້ນີ້ກໍມາການຕົ້ນບັກຫຸ່ງ ການຕົ້ນບັກຫຸ່ງທີ່ເຮົາຕໍ່ໄວ້ເນາະ ເຮົາການໄວ້ ເວລາມັນອອກຮາກແລ້ວ ເຮົາກໍຕັດໂດຍມີຄັດເຕີທີ່ເຂົ້າໆເດີພີ່ນ້ອງເດີ. ຕັດໃບມັນອອກນຳ ຈົ່ງໄວ້ປະມານສີ່ຫ້າໃບເນາະພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍເຮັດຕາມປົກກະຕິເນາະພີ່ນ້ອງ, ຮາກມັນກຳລັງງາມ ຮາກກຳລັງງາມຫຼາຍ ເຮົາກໍມາໃສ່ຖັງ ໃສ່ຂີ້ດິນທີ່ເຮົາຕຽມໄວ້ນັ້ນລະພີ່ນ້ອງ. ຊີວິດຄົນເຮົາກໍເປັນແບບນີ້ລະພີ່ນ້ອງເນາະ, ເວລາເຮັດໄປ ຕົ້ນມັນກໍໂຫງ່ຍເນາະ, ຄວາມຜິດພາດກໍເກີດຂຶ້ນໄດ້ສະເໝີເນາະພີ່ນ້ອງເນາະ. ວ່າຊິໄປເອົາໄມ້ມາສຽບໃສ່ ມັນກໍໂຫງ່ຍກ່ອນ. ຊີວິດຂອງຄົນເຮົາມັນກໍເປັນແບບນີ້ເນາະພີ່ນ້ອງເນາະ, ມີການຜິດພາດແດ່. ຜູ້ສາວແມ່ຮ້າງແມ່ໝ້າຍເພິ່ນກໍເລີຍບໍ່ສົນໃຈ ກໍຍ້ອນເປັນແບບນີ້ແຫຼະ. ຝາກໄວ້ເດີພີ່ນ້ອງເດີ, ຕິດຕາມກັນຕໍ່ໄປເນາະພີ່ນ້ອງເນາະ. ອີກເດືອນໜຶ່ງມັນກໍຈະຕິດງາມເນາະພີ່ນ້ອງເນາະ. ຂອບໃຈເດີພີ່ນ້ອງເດີ, ຕິດຕາມກັນຕໍ່ໄປເດີ.